ລູກສາວບໍ່ນີ້? ນີ້ ໂອ້ ລູກສາວ ນີ້ລູກຊາຍ ຈັກປີລູກຊາຍນະ? ບໍ່ ໄດ້ຈັກ 5 ປີ ລູກສາວນີ້ເດ້ 2 ປີແລ້ວ. ຜູ້ນີ້ເນາະ ຜູ້ຊາຍນີ້ເນາະ ບໍ່ສະບາຍນີ້ ກໍເລີຍໄດ້ກັບມາ ກັບບ້ານມື້ນີ້ ມາແຕ່ໂຮງໝໍແຂວງ ຫາກໍມາຫວ່າງຢານີ້ພີ່ນ້ອງ ຫາກໍມາຮອດນີ້. ໄປ ເມືອນຳລຸງບໍ່? ຜູ້ໃດຊິເມືອນຳນີ້? ເຈົ້າບໍ່? ເມືອບໍ່? ເມືອບໍ່ນຳລຸງ? ເມືອບໍ່? ຮະ? ຫຼານນ້ອຍ ເມືອບໍ່ນຳລຸງນີ້? ບໍ່? ເມືອນຳບໍ່? ຢູ່ໂຮງໝໍນີ້ ເບິ່ງແມ່ໃຫຍ່ເຈົ້າ ບໍ່? ຊິເມືອນຳບໍ່? ຮະ? ໂອ້ ເພິ່ນໄຫ້ບາງຢ່າງນີ້ຢອກແຫຼະ ຊວນເພິ່ນເມືອ ໄຫ້ເລີຍ ເພິ່ນຢ້ານ. ເຈົ້າຊິໄດ້ຢູ່ໂຮງໝໍແຫຼະ ເຈົ້ານີ້ ເປັນໄຂ້ຫວັດພີ່ນ້ອງເນາະ ບໍ່ສະບາຍສອງສາມມື້ແລ້ວ. ໄປເມືອນຳບໍ່ນຳລຸງ? ເມືອບໍ່? ອໍ ບໍ່ເມືອ ບໍ່ເມືອບໍ່? ຢ້ານ ຢ້ານ ເພິ່ນໄຫ້ແຫຼະ ບໍ່ໄຫ້ດອກ ບໍ່ໄຫ້ດອກ ຈັກໜ້ອຍລຸງກັບແຫຼະ ບໍ່ໄຫ້ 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 ລຸງຊິໄດ້ກັບແລ້ວ ລຸງຢອກ ບໍ່ໄຫ້ເດີ ບໍ່ໄຫ້ເດີ ຄັນໄຫ້ນີ້ຊິຊວນເມືອອີ່ຫຼີເດ້ ບໍ່ໄຫ້ເດີ ເດີ. ໂອ້ ຢ້ານທັງສອງນີ້ ອັນນີ້ ອັນນ່າ ອ້າຍ ອັນນີ້ເປັນຜູ້ນ້ອງເນາະ ນ້ອງຫຼ້າ.